ໃນວັນທີ 1 ທັນວາ 2025 ຫ້ອງການກະຊວງການເງິນ ໄດ້ຮັບຟັງການໂອ້ລົມຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໂດຍມີທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການ, ຄະນະພະແນກ ແລະ ພະນັກງານວິຊາການຫ້ອງການກະຊວງການເງິນເຂົ້າຮ່ວມ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນກອງປະຊຸມ, ທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຂອງຫ້ອງການໃນໄລຍະຜ່ານມາ, ໂດຍສະເພາະແມ່ນການແບ່ງຄວາມຮັບຜິດຊອບຂອງຄະນະຫ້ອງການ ແລະ ການແບ່ງຄວາມຮັບຜິດຊອບຂອງບັນດາພະແນກພາຍໃນຫ້ອງການ. ໃນນັ້ນກໍໄດ້ມີການປັບປຸງນິຕິກຳການຈັດຕັ້ງການເຄື່ອນໄຫວຂອງຫ້ອງການ, ເຊິ່ງຫ້ອງການກະຊວງການເງິນເປັນໂຄງປະກອບໜຶ່ງໃນກົງຈັກຂອງກະຊວງການເງິນ, ມີພາລະບົດບາດເປັນເສນາທິການໃຫ້ຄະນະນຳກະຊວງການເງິນ ໃນການເປັນໃຈກາງໃນການປະສານງານທັງພາຍໃນ ແລະ ພາຍນອກ, ໃນການຈັດຕັ້ງປະຕິບັດວຽກງານດ້ານເນື້ອໃນ, ການປະສານງານ ແລະ ການບໍລິການ, ເຊິ່ງຫ້ອງການປະກອບມີທັງໝົດເຈັດພະແນກຄື ພະແນກບໍລິຫານ, ພະແນກຄົ້ນຄວ້າສັງລວມ, ພະແນກເລຂານຸການ ແລະ ພິທີການ, ພະແນກແຜນການ ແລະ ການເງິນ, ພະແນກໂຄສະນາຂ່າວສານເສດຖະກິດ ແລະ ການເງິນ, ພະແນກສົ່ງເສີມຄວາມກ້າວໜ້າແມ່ຍິງ ແລະ ແມ່ເດັກ, ພະແນກຄຸ້ມຄອງໂຄງການຊ່ວຍເຫຼືອລ້າ ແລະ ກູ້ຢືມ, ພ້ອມທັງລາຍງານການກະກຽມຄວາມພ້ອມກອງປະຊຸມໃຫຍ່ຂອງໜ່ວຍພັກຮາກຖານຫ້ອງການທີ່ຈະໄຂຂຶ້ນໃນມໍ່ໆນີ້. ໂອກາດນີ້, ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຫຼາຍດ້ານທີ່ຫ້ອງການໄດ້ຈັດຕັ້ງປະຕິບັດຜ່ານມາ, ພ້ອມນັ້ນໃຫ້ສືບຕໍ່ປະຕິບັດບັນດາວຽກງານຂອງຫ້ອງການໃນຕໍ່ໜ້າໃຫ້ສຳເລັດເທື່ອລະກ້າວ.